ບາງຢ່າງ ຄັນມັນຜ່ານໄປແລ້ວ ກໍຜ່ານໄປເລີຍໄດ໋. ກໍແມ່ນແຫຼະເນາະ. ຊັ້ນ ຂໍລົບກວນແດ່ເດີ ມິລາ. ລົບກວນຫຍັງ? ມິລາ ເຂົາມັກເພິ່ນ. ຂອບໃຈເດີ ທີ່ເຂົ້າມາຕອນເຂົາບໍ່ໂອເຄ. ສະບາຍໃຈແລ້ວ ກັບໄປແຂ່ງເດີ ຢ່າສູ່ຖອນໂຕເດ້ ດຽວວົງເຂົາບໍ່ມີຄູ່ແຂ່ງ. ລຽນແບບເຂົາ. ລຽນແບບເຂົາ. ສະບາຍດີທຸກຄົນ. ສະບາຍດີ. ມາພົບກັນອີກແລ້ວກັບແອງຈີ ແລະ ຈີຈີ. ອີກແລ້ວເນາະ ກັບການແຂ່ງຂັນ Active Music Contest 2021. ແລະຮອບນີ້ຈະເປັນຮອບທີສອງ ເຊິ່ງເພິ່ນຈະເລືອກເອົາທີມ ທີມດຽວເທົ່ານັ້ນໄດ໋ ທີມດຽວເທົ່ານັ້ນ ເຊິ່ງຈະໄປເປັນທີມຕົວແທນຂອງໂຮງຮຽນ ແລະຈະໄດ້ໄປແຂ່ງໃນຮອບຕໍ່ໄປ. ແມ່ນແລ້ວເນາະ ແອງຈີເນາະ ແລະສຳລັບວົງທຳອິດທີ່ຈະເຂົ້າແຂ່ງຂັນເນາະ ເປັນຂວັນໃຈຂອງຊາວຣັອກແຮງເນາະ ນັ້ນກໍຄືວົງພາຣາໄດສ໌. ວົງທີສອງນີ້ກໍບໍ່ໄດ້ນ້ອຍໜ້າເດີ ເຊິ່ງກໍເປັນຂວັນໃຈສາວນ້ອຍສາວໃຫຍ່ແຖວນີ້ແຫຼະ ນັ້ນກໍຄືວົງເອັກຊາຍນັ້ນເອງ. ເຊິ່ງໃນຮອບນີ້ເນາະ ເປັນການແຕ່ງເພງໃໝ່ທັງສອງວົງເລີຍເນາະ ເຊິ່ງເຮົາຈະໄດ້ຍິນເພງໃໝ່ທີ່ບໍ່ເຄີຍໄດ້ຍິນຢູ່ໃສມາກ່ອນ ແລະຈະໄດ້ຟັງພ້ອມໆກັນໃນຄ່ຳຄືນນີ້ບ່ອນນີ້ເລີຍເນາະ. ຜົມຊົງນີ້ງານເປະແນ່ນອນ. ບໍ່ເປະໄດ້ຈັ່ງໃດ ສາວນາລີຢູ່ນີ້ທຸກຄົນ ນາລີຊາລອນ ງານນີ້ປັງແນ່ນອນ. ແນ່ນອນ. ເອົາໃຫ້ເຕັມທີ່ໄປເລີຍ ຈັ່ງໃດມື້ນີ້ກໍຮອບສຸດທ້າຍລະ. ຄັນບໍ່ປັງ ກໍຕ້ອງພັງແລ້ວແຫຼະ. ຢ່າເວົ້າຈັ່ງຊັ້ນແໝ ງານນີ້ມີແຕ່ປັງຢ່າງດຽວນະຈ໊ະ. ຖ້າມີລາມານຳຄືຊິດີເນາະ. ທີ່ຈິງ ມື້ວານນີ້ເຂົາກໍໄປຊວນມີລາມາແຫຼະ ແຕ່ບໍ່ຮູ້ຈະມາບໍ່ ໃນໃຈກໍຢາກໃຫ້ມາໄດ໋. ໄປເຈີກັນຕອນໃດ? ໄດ້ເຄຍກັນແລ້ວຫວາ? ບໍ່ໄດ້ເຄຍຫຍັງເລີຍ ມີແຕ່ເອົາບັດຫ້ອຍຄໍໄປໃຫ້ຊື່ໆ. ຢ່າເຖາະ ບໍ່ຕ້ອງໄປຄິດຫຼາຍ ເອົາການແຂ່ງໃຫ້ຈົບກ່ອນ ດຽວເວລາຜ່ານໄປ ມັນອາດຊິດີຂຶ້ນເອງ. ແມ່ນ ເອົາການແຂ່ງນີ້ແຫຼະໃຫ້ຈົບກ່ອນ ແມ່ນ ແລ້ວຈຶ່ງລົມກັນກໍໄດ້. ເຂົາວ່າຈັ່ງຊັ້ນແຫຼະ ເນາະ ມາ ມາ ເຕີມແກ້ມ ເຕີມແກ້ມ. ງາມແລ້ວຫວາ? ງາມ. ໂດຍ ແມ່ນໃຜນະ? ອໍ ຂົນລຸກ. ໃຜ ໃຜ ໃຜ? ຮູ້ເລື່ອງໝູ່ຫຼາຍ. ອັນນີ້ກໍມັກເຜືອກ. ແປັບໜຶ່ງມາ. ໃຜຫວາ? ຄົນໂລກຈິດ. ອ້າວ ໄອ້ແມັກ. ຟ້າຊອກຫາໃຜ? ເມື່ອກີ້ມີຄົນໄປເອີ້ນຟ້າມາ ແຕ່ບໍ່ຄິດວ່າແມ່ນໄອ້ແມັກ. ແລ້ວຟ້າຄິດວ່າໃຜຊັ້ນ? ອ້າຍແມັກມີຫຍັງກັບຟ້າບໍ່? ພໍດີຟ້າຈະຟ້າວໄປກຽມຕົວຕໍ່. ພໍດີອ້າຍມີເລື່ອງຢາກເຄຍກັບຟ້ານະ ເລື່ອງມີລາຫັ້ນແຫຼະ. ເລື່ອງທັງໝົດນະ ມັນເປັນຍ້ອນຕົວອ້າຍເອງເດ້ຟ້າ. ມີລາລາວບໍ່ໄດ້ຜິດຫຍັງເລີຍ. ອ້າຍເອງກໍແອບມັກມີລາມາດົນລະ. ແລ້ວຕອນອ້າຍຢູ່ນຳຟ້ານະ ອ້າຍໂຄດຮູ້ສຶກດີເລີຍເດ້. ແຕ່ຈັ່ງໃດ ອ້າຍກໍຍັງເອັນດູຟ້າແບບນ້ອງສາວຢູ່ດີ. ອ້າຍຂໍໂທດເດີຟ້າ. ບໍ່ເປັນຫຍັງເລີຍອ້າຍແມັກ. ຟ້າເຂົ້າໃຈ. ລະຟ້າກໍບໍ່ໄດ້ຄິດຫຍັງເລື່ອງນີ້ແລ້ວ. ທີ່ຈິງຟ້າຕ້ອງຂອບໃຈອ້າຍແມັກຊ້ຳ ທີ່ເຮັດໃຫ້ຟ້າມາຮອດຈຸດນີ້ໄດ້. ຟ້າບໍ່ຄຽດອ້າຍຕິ? ຟ້າບອກລະເດ້ວ່າຟ້າເຂົ້າໃຈ. ລະເຮົາກະຍັງເປັນອ້າຍນ້ອງກັນໄດ້ຄືເກົ່າໄດ໋. ຊັ້ນ ອ້າຍມາເວົ້າສ່ຳນີ້ລະ. ເອີ ຟ້າ. ໂດຍ. ຍັງມີອີກເລື່ອງໜຶ່ງທີ່ອ້າຍຢາກເວົ້ານຳ. ຟ້າໄປເຄຍກັບມີລາເດີ. ອ້າຍບໍ່ຢາກໃຫ້ສອງຄົນຜິດກັນ. ໂດຍອ້າຍແມັກ. ຂອບໃຈເດີ. ຊັ້ນ ເອົາຊະນະຟ້າໃຫ້ໄດ້. ຟ້າຄືກັນເດີ. ສູ້ໆ ເຮັດໃຫ້ເຕັມທີ່ລະ. ອ້າຍແມັກກໍຄືກັນເດີ. ຟ້າບໍ່ຍອມອ້າຍແມັກແນ່ນອນ. ເຈີກັນເທິງເວທີເດີຟ້າ. ແລ້ວເຈີກັນ. ເຟນ ເຫັນໄອ້ຟ້າບໍ່? ອ້າຍຊອກແຕ່ດົນລະ ຍັງບໍ່ເຫັນປານນີ້. ໄອ້ຟ້າຫວາ? ລາວຢູ່ຫ້ອງລາວພຸ້ນນະ. ສົງໄສແຕ່ງໜ້າຢູ່ຕິບໍ? ລະເຟນເດ ບໍ່ໄປແຕ່ງກັບໄອ້ຟ້າບໍ? ໂດຟິນບໍ່ຄ່ອຍມັກປານໃດ. ແມ່ໂດຟິນກໍແຕ່ງໃຫ້ລາວໜ້ອຍໜຶ່ງ. ເຟນບໍ່ແຕ່ງກໍໄດ້. ເຟນງາມຢູ່ແລ້ວ. ທະເລເວົ້າແຕ່ອີ່ຫຍັງແປກໆ. ແປກໝ່ອງໃດ? ອ້າຍເວົ້າແທ້ໃດ໋ ຈາກຫົວໃຈເລີຍ. ແຫວະ ອາຍເຂົາເຈົ້າ. ອາຍຜູ້ໃດ? ທີ່ນີ້ກໍມີແຕ່ເຮົາສອງຄົນໜຶ່ງ. ເຮົາເປັນແຟນກັນລະໃດ໋. ໂດຟິນບໍ່ໄດ້ບອກວ່າໃຫ້ເຮົາເປັນແຟນກັນເທື່ອ. ໂດຟິນໃຫ້ຈີບຊື່ໆ. ກໍອ້າຍຈີບແບບນີ້ເດ້ຊັ້ນ. ບໍ່ໂອເຄຊັ້ນບໍ? ເຮັດໃຫ້ເລນະ. ເຖິງເຮົາຈະບໍ່ໄດ້ເປັນແຟນກັນເທື່ອ ແຕ່ກໍຫ້າມດື້ ເຂົ້າໃຈບໍ່? ເຟນຄືບໍ່ມັດຜົມຊັ້ນມື້ນີ້? ວ່າຊິມັດຕອນຂຶ້ນເວທີ ຕອນນີ້ຍັງບໍ່ຢາກມັດເທື່ອ. ອ້າຍວ່າບໍ່ມັດກໍໄດ້ເດ້ ແບບນີ້ໜ້າຮັກກວ່າອີກ. ໂດຟິນບໍ່ໝັ້ນໃຈ ມັດໄວ້ແຫຼະດີກວ່າ. ໂດຟິນໄປເຂົ້າຫ້ອງນ້ຳກ່ອນ. ໄປເຮັດຫຍັງຢູ່ຫ້ອງນ້ຳ? ໂດຟິນປວດຮາກ. ມາເປັນພັນຄັ້ງ ທີ່ສຸດອາດຕ້ອງຜິດຫວັງ ແຕ່ໃຈນີ້ມັນຍັງຈະກ້າວໄປ ກັບຝັນທີ່ຍັງຍາວໄກ ຕໍ່ໃຫ້ຈະຍາກເທົ່າໃດ ບອກຕົວເອງໄວ້ຈະໄປຄວ້າມາ ກັບຝັນທີ່ຢູ່ສຸດຟ້າ ຈະໄປຄວ້າມັນມາອີກຄັ້ງ ດ້ວຍແຮງທີ່ມີ ຄວາມຫວັງທີ່ເຫຼືອຢູ່ ຈະຂໍສູ້ຕໍ່ໄປ ຫາກແມ່ນຕ້ອງລົ້ມ ຕ້ອງຊ້ຳອີກເທົ່າໃດ ຈະບໍ່ເສຍໃຈ ຢ່າງນ້ອຍໄດ້ເຄີຍທຳ. ໃຈ ເພງມັນຄືແຕ່ງດີແທ້ ຊິໄຫວມັນຢູ່ບໍ່? ຢ່າຟ້າວຖອດໃຈແມ່ທະເລ. ຫັ້ນແຫຼະ ມາຮອດຮອບນີ້ແລ້ວ ບໍ່ໄຫວກໍຕ້ອງໄຫວເວີຍ ເນາະ. ຢາກໃຫ້ມີລາໄດ້ມາເຫັນເດ້ເນາະ. ໄປໆໆ ກຽມຕົວ ຊິຮອດຄິວແລ້ວ. Paradise. ເອີຍ ມີລາ. ສູ້ໆເດີທຸກຄົນ ບໍ່ຕ້ອງກັງວົນຫຍັງ. ຂອບໃຈເດີ ທີ່ຍັງເຫັນເຂົາເປັນສ່ວນໜຶ່ງໃນວົງ. ໃຈມີລາຄືກັນເດີ. ດຽວເຂົາຮ້ອງເພງແລ້ວລະມາລົມກັນເນາະ. ສູ້ເດີທຸກຄົນ ພ້ອມບໍ່? Fighting Fighting ໄປຕໍ່. ສະບາຍດີ ພວກເຮົາວົງ Paradise. ມື້ນີ້ພວກເຮົາຕື່ນເຕັ້ນ ແລະ ດີໃຈຫຼາຍທີ່ໄດ້ມາພົບກັບທຸກຄົນອີກຄັ້ງ. ແຕ່ບໍ່ຮູ້ວ່າຈະເປັນການພົບກັນເທື່ອສຸດທ້າຍຫຼືບໍ່ ແຕ່ພວກເຮົາກໍຍັງຈະສູ້ຕໍ່ໄປ. ບົດເພງນີ້ບໍ່ໄດ້ຂຽນມາເພື່ອໃຜຄົນໃດຄົນໜຶ່ງ, ແຕ່ຂຽນມາຈາກຄວາມຮູ້ສຶກຂອງທຸກຄົນລວມກັນ, ຄວາມຮູ້ສຶກທີ່ລົ້ນຢູ່ໃນໃຈ ເຮົາອຳໄວ້ດົນແລ້ວ. ມື້ນີ້ຂ້າຂໍເປັນຕົວແທນໃຫ້ທຸກຄົນປົດປ່ອຍຄວາມຮູ້ສຶກນັ້ນອອກມາ, ຄວາມຮູ້ສຶກທີ່ເຮົາອຳໄວ້, ເປີດໃຈ ແລະ ກ້າວໄປພ້ອມກັນ. ໃນໃຈມັນມີຄວາມຫຼັງ ປົກປິດເກັບມັນເອົາໄວ້ ພຽງໄດ້ຊິດໃກ້ ຄວາມຮູ້ສຶກກໍໄດ້ປ່ຽນໄປໃນຈິດໃຈ. ເວລາທີ່ເຂົາຫຼຽວມາ ຍັງບໍ່ກ້າສູ່ສາຍຕາເຂົາ. ໃຈປາຊິວຢ່າງເຮົາບໍ່ກ້າຈະເຂົ້າໄປໃກ້ໆ. ຄົນທີ່ເຝົ້າຄອຍໝາຍປອງມາເນີນນານ ຢາກເຂົ້າໄປຖາມວ່າເຂົາຄິດຢ່າງໃດ. ມີພຽງຄວາມໃນຢາກບອກອອກໄປ ວ່າຄົນຄົນນີ້ໄດ້ຫຼົງຮັກເຈົ້າ ຈະເຮັດຈັ່ງໃດເຈົ້າຫົວຫາ ເກັບກຳຄວາມລັບ ຄອຍຄົນມາເປີດເຜີຍ ບໍ່ມີໂອກາດເລີຍຈະເອີ່ຍຄຳນັ້ນ ຢາກໃຫ້ເຈົ້າຮັບວ່າຈະມີຄົນນີ້ ຊ່ວຍເປັນກະຈົກໄຂຕູ້ສູ່ຄວາມລັບ ຈະສາລະພາບກັບຄວາມຮັກກັບຄວາມຫວັງ ເພື່ອເຈົ້າສຳຄັນໝົດທັງຊີວິດ ຢາກບອກຄຳນີ້ວ່າຂ້ອຍຮັກເຈົ້າ. ຊອນນີ ເຂົາຝາກຈົດໝາຍນີ້ໃຫ້ຟ້າເດີ. ອ້າວ ລະຄືບໍ່ຖ້າຟ້າລົງມາແລ້ວຈຶ່ງເອົາໃຫ້? ເຂົາຊິໄປແລ້ວ ພໍ່ເຂົາຖ້າຢູ່. ມີລາຊິໄປໃສ? ເຂົາຊິອອກເດີນທາງແລ້ວ. ໄປທ່ຽວຫວາ? ປະເທດຫຍັງ? ຢ່າລືມຂອງຝາກເດີ ມີຂອງຝາກຄຽດເດ້. ເຂົາຊິໄປຮຽນຕໍ່ ອາດຈະບໍ່ໄດ້ກັບມາແລ້ວ. ໄປຮຽນຕໍ່? ບໍ່ແທ້ນີ້. ແລ້ວທຸກຄົນໃນວົງຮູ້ເລື່ອງແລ້ວຫວາ? ຍັງເລີຍ ແຕ່ເຂົາຂຽນຢູ່ໃນຈົດໝາຍໄປແລ້ວ. ແລ້ວເປັນຫຍັງຕ້ອງຂຽນຈົດໝາຍ? ຄືບໍ່ເອົາໄວ້ບອກເຂົາເຈົ້າດ້ວຍຕົວເອງ? ເຂົາບໍ່ຢາກໃຫ້ຟ້າເສຍສະມາທິ ແລະ ອີກຢ່າງ ເຂົາກະຢາກມາສົ່ງຟ້າຂຶ້ນເວທີ ແລະ ເຂົາກະໄດ້ເຮັດມັນແລ້ວ. ແລ້ວມີລາຄິດວ່າເຮັດສ່ຳນີ້ພໍໃຈແລ້ວຫວາ? ໄດ້ເຫັນໝູ່ກ້າວຂຶ້ນສູ່ສິ່ງທີ່ຝັນ ເຂົາກະດີໃຈແລ້ວ. ຊັ້ນ ດຽວເຂົາຊິເອົາຈົດໝາຍໄປໃຫ້ຟ້າອີກເດີ. ຂອບໃຈເດີຊອນ. ເອີ ຊອນ. ຫຶ? ເຂົາມີເລື່ອງຊິບອກ. ເລື່ອງຫຍັງ? ຢ່າແຫຼະ. ເອົ້າ ບໍ່ມີຫຍັງດອກ. ເຂົາຮູ້ໄດ໋ວ່າເພິ່ນມັກຟ້າ. ມີລາຮູ້ໄດ້ຈັ່ງໃດ? ເອີໜ່າ ເຂົາຮູ້ກັນແລ້ວກັນ. ແລ້ວເປັນຫຍັງຟ້າຄືບໍ່ຮູ້? ເຂົາວ່າຟ້າກໍຕ້ອງສຳຜັດໄດ້ແນ່ແຫຼະ. ຊິໄປແລ້ວນີ້? ຕັ້ງໃຈຮຽນເດີ ຢ່າໄປເລາະຫຼິ້ນໂລເລເດ້. ເຮີ້ຍ ມີລາ. ຫຶ? ຜົມຫງອກ. ເອົາລະທຸກຄົນ, ຕອນນີ້ຜົນຄະແນນກໍໄດ້ຢູ່ໃນມືຂອງຂ້າພະເຈົ້າແລ້ວ ແລະ ວົງທີ່ຈະໄດ້ຮັບໄຊຊະນະນັ້ນ ຈະເປັນວົງທີ່ໄດ້ເປັນຕົວແທນໄປແຂ່ງໃນຮອບຕໍ່ໄປ ແລະ ວົງນັ້ນກໍຄືວົງ ເກັ່ງທີ່ສຸດເລີຍທຸກຄົນ. ໂອ້ ສຸດຍອດຫຼາຍ. ກໍບອກແລ້ວ ມັນຕ້ອງອອກມາດີ. ສູ້ຕໍ່ໄປເນາະ. ເມື່ອກີ້ນະ ໄອ້ຟ້າເກັ່ງທີ່ສຸດເລີຍ. ເກັ່ງຄືກັນໝົດນັ້ນແຫຼະ. ເກັ່ງແຕ່ໄອ້ຟ້າສະໝໍ ລະອ້າຍເດຊັ້ນ? ເກັ່ງຄືກັນ. ຊັ້ນແບບນີ້ກໍເປັນແຟນອ້າຍເນາະ. ໄດ້ ແຕ່ອ້າຍຕ້ອງໄປຖາມແມ່ໂດຟິນເອງເດີ. ເອີຍ ໄປບໍ່? ເຮີ້ຍ ລີ ໄປບໍ່? ດຽວກູພາໄປ. ພາຫາບໍ່? ກຽມຕົວເດີ ໄປຫາແມ່ຍ່ານະ. ຟ້າ. ອ້າວ ຊອນ ມີຫຍັງບໍ່? ມີເລື່ອງຊິລົມນຳ. ອໍ ໄປໆໆ ເຮົາໄປບ່ອນອື່ນ ແຫຼະ ດຽວມົດຊິຈື່. ມີຫຍັງບໍ່? ອ້າ ດຽວ ກ່ອນອື່ນຕ້ອງສະແດງຄວາມຍິນດີກັບວົງເອັກຊາຍກ່ອນ ທີ່ໄດ້ເປັນຕົວແທນໂຮງຮຽນໄປແຂ່ງ. ໃຈເດີ. ເອີ ຟ້າ. ຫຶ? ມີລາຝາກມາ. ມີລາຫວາ? ເອີ ລະນາງໄປໃສລະ? ຄືຊອກບໍ່ເຫັນແລ້ວ. ເຂົາກໍຮູ້ຊ່ຳນີ້ແຫຼະ ມີລາຝາກໄວ້ ແລ້ວກໍບອກວ່າຢາກຮູ້ຫຍັງກໍເປີດອ່ານເອົາ. ຫວາ ໂອເຄ ຂອບໃຈເດີ. ໄປຫາໝູ່ກັນເດີ. ຟ້າ, ຖ້າຟ້າອ່ານຈົດໝາຍນີ້ຢູ່ ສະແດງວ່າເຂົາບໍ່ໄດ້ຢູ່ບ່ອນນັ້ນແລ້ວ. ເຂົາຂໍໂທດທີ່ບໍ່ໄດ້ບອກເພິ່ນດ້ວຍຕົວເອງ. ເຂົາບໍ່ກ້າພໍແມ້ແຕ່ຈະບອກລາເພິ່ນດ້ວຍຕົວເອງ, ເພາະເຂົາຮູ້ວ່າເພິ່ນຊິໄຫ້ແບບໃດ, ຈະກອດເຂົາແບບໃດ. ແບບນັ້ນ ມັນຄືຊິເຮັດໃຫ້ເພິ່ນທໍລະມານ ແລະ ການທີ່ເຂົາຕ້ອງເຫັນພາບນັ້ນ ເຂົາກໍຮັບບໍ່ໄຫວຄືກັນ. ສະນັ້ນ ເຂົາຈຶ່ງຂຽນຈົດໝາຍນີ້ເພື່ອມາບອກແທນ ທີ່ເຂົາບໍ່ໄດ້ຢູ່ເຫັນດ້ວຍຕົວເອງ ເພາະເຂົາກຳລັງເດີນທາງໄປຮຽນຕໍ່ຢູ່ຈີນ. ຂໍໂທດທີ່ບໍ່ໄດ້ບອກເລື່ອງນີ້ກັບເພິ່ນ. ວ່າຈະບອກກ່ອນໜ້ານີ້ ແຕ່ວ່າເກີດເລື່ອງກ່ອນ ເລີຍບໍ່ທັນບອກ. ເຂົາຮັກຟ້າເດີ ແລະ ຮັກທຸກໆຄົນໃນວົງ. ຂໍໃຫ້ຟ້າປະສົບຄວາມສຳເລັດໃນອະນາຄົດທາງໜ້າເດີ. ເຂົາຈະເປັນກຳລັງໃຈໃຫ້ຢູ່ຫ່າງໆ. ອ້ໍ ຟ້າ, ຟ້າຮູ້ບໍ່ວ່ານອກຈາກເຂົາແລ້ວ ຍັງມີອີກຄົນໜຶ່ງທີ່ຮັກ ແລະ ໃຫ້ຄວາມຊ່ວຍເຫຼືອຟ້າມາຕະຫຼອດ. ຟ້າບໍ່ຕ້ອງໄປຊອກຢູ່ໃສເລີຍ ເພາະຄົນຄົນນັ້ນຢູ່ໃກ້ໆໂຕຟ້າມາຕະຫຼອດ. ເຂົາຮູ້ມາດົນແລ້ວແຫຼະ ແຕ່ບໍ່ໄດ້ບອກເພິ່ນ ເພາະເຫັນເພິ່ນອິນນຳອ້າຍແມັກຢູ່. ສະນັ້ນ ຊອກຕົວລາວໃຫ້ເຫັນ ແລ້ວຮັກສາລາວໄວ້ໃຫ້ດີໆເດີ. ສຸດຍອດວົງເຮົາ. ຮອບໜ້າຊິເອົາເພງຫຍັງດີວະ? ກູວ່າແລ້ວແຕ່ສູດອກ. ມຶງເລືອກມາໂລດ ພວກກູຊິຕັ້ງໃຈຊ້ອມ. ເລືອກກໍໃຫ້ທັງວົງເລືອກເລີຍເນາະ ດຽວກູຊິລິດໃຫ້. ຕອນນີ້ ໄປເລືອກເອົາ. ສູໄປທະ ດຽວກູລົງແລ້ວກູນຳໄປ. ເຫັນມີລາບໍ່? ມີລາໄປແລ້ວເດ. ເພິ່ນຮູ້ຢູ່ແລ້ວແມ່ນບໍ່ວ່າມັນຕ້ອງເປັນແບບນີ້? ເຂົາກໍມາຮູ້ຕອນທີ່ມີລາຝາກຈົດໝາຍນີ້. ຂ້ອຍຍັງບໍ່ໄດ້ລາລາວຈັກຄຳຊ້ຳຊ້ອນ. ມີຊິມັນຈົບແບບນີ້ໄດ້ແນວໃດ? ມີລາຄືຊິມີເຫດຜົນຂອງມີລາແລ້ວ. ການທີ່ຈົບແບບນີ້ ມີລາກໍຕັດສິນໃຈດີແລ້ວ. ແລ້ວເຂົາເດ? ຍັງບໍ່ໄດ້ລົມກັນຊ້ຳ, ຍັງບໍ່ໄດ້ປັບຄວາມເຂົ້າໃຈກັນຊ້ຳ. ມີອີກຕັ້ງຫຼາຍຢ່າງທີ່ຕ້ອງເວົ້ານຳກັນ, ທີ່ຍັງເຮັດນຳກັນນະ. ຊີວິດຟ້າ, ອີ່ຫຍັງຊິເກີດມັນກໍຕ້ອງເກີດ. ເມື່ອມັນເກີດຂຶ້ນແລ້ວ, ຟ້າກໍຕ້ອງຍອມຮັບມັນຕົວະ. ບໍ່ມີມີລາແລ້ວເຂົາຊິຢູ່ແນວໃດ? ຊິເຮັດຫຍັງນຳໃຜ? ຊິກັບບ້ານນຳໃຜ? ຊິກິນເຂົ້ານຳໃຜ? ເຂົາເຮັດໜ້າທີ່ນັ້ນແທນໄດ້ບໍ່? ບໍ່ຕ້ອງມາກອດ. ເພິ່ນຮູ້ຢູ່ແລ້ວນະວ່າມັນຕ້ອງເປັນແບບນີ້. ເພິ່ນກໍຍັງບໍ່ຫ້າມມີລາໄວ້. ເຂົາຄິດມາຕະຫຼອດໃດ໋ວ່າເພິ່ນຕ້ອງປ່ຽນ. ແຕ່ເພິ່ນກໍບໍ່ເຄີຍປ່ຽນເລີຍ. ເພິ່ນກໍຍັງຄືເກົ່າແຫຼະ. ຟັງເຂົາກ່ອນ. ມີຕ້ອງເວົ້າແລ້ວແຫຼະ. ບໍ່ຕ້ອງມາຫຍຸ້ງນຳເຂົາອີກ. ຟ້າ. ຟ້າ. ໄຟຟ້າເປັນຫຍັງບໍ່? ເອື້ອຍມີລາລາວໄປແລ້ວ ໂດຟິນ. ເອື້ອຍມີລາລາວໄປໃສ? ໄປຮຽນຕໍ່ຈີນ. ຮະ? ລາວໄປຕອນໃດ? ໂດຟິນຄືບໍ່ຮູ້? ເອື້ອຍກໍບໍ່ຮູ້ຄືກັນ. ມີແຕ່ຈົດໝາຍນີ້. ຈົດໝາຍຫຍັງ? ເອື້ອຍຍັງບໍ່ໄດ້ລາລາວຈັກຄຳເລີຍ ໂດຟິນ. ໂດຟິນວ່າເອື້ອຍມີລາຄືຊິບໍ່ຢາກເຮັດໃຫ້ຟ້າເສຍໃຈຕິບໍ? ລະທີ່ເປັນຢູ່ນີ້ຄິດວ່າບໍ່ເສຍໃຈຫວາ? ຍັງບໍ່ໄດ້ປັບຄວາມເຂົ້າໃຈກັນຊ້ຳ. ແຕ່ກໍມີຄົນທີ່ຮູ້ຢູ່ແລ້ວ ຍັງບໍ່ຍອມບອກເອື້ອຍ. ແລ້ວແມ່ນໃຜຮູ້? ຊອນນີຫັ້ນເດ. ຊອນນີເປັນຄົນຮັບຈົດໝາຍມາຈາກມີລາ ແຕ່ມັນກໍບໍ່ຍອມບອກເອື້ອຍ. ບາງທີອ້າຍຊອນນີລາວບໍ່ໄດ້ບອກເອື້ອຍຟ້າ ບໍ່ແມ່ນເພາະເອື້ອຍມີລາຂໍໄວ້ບໍ? ເອື້ອຍເຂົ້າໃຈ ໂດຟິນ ແຕ່ມັນເຫຼືອໃຈ ຮູ້ບໍ່? ກໍດ່າໄປແລ້ວແຫຼະ ກໍເຫຼືອໃຈຢູ່ດີ. ໂດຟິນເຂົ້າໃຈເອື້ອຍຟ້າ ແຕ່ໂດຟິນວ່າເອື້ອຍຟ້າຄວນແຍກແຍະໃຫ້ອອກໄດ໋ ວ່າອັນໃດຖືກອັນໃດຜິດ. ຄັນອ້າຍຊອນນີເຮັດແນວນັ້ນແທ້ ຍ້ອນເອື້ອຍມີລາຂໍ ໂດຟິນວ່າບໍ່ແມ່ນຄວາມຜິດລາວໄດ໋. ໂດຟິນວ່າອ້າຍຊອນນີກໍເປັນຄົນດີ ຊັ້ນລາວກໍບໍ່ເອົາເພງໃຫ້ເຮົາດອກ ແຖມຍັງຊ່ວຍແຕ່ງອີກ. ເອື້ອຍຟ້າວ່າບໍ່ດີຊ້ຳບໍ? ເລື່ອງດີກໍດີ ແຕ່ມັນກໍຄົນລະເລື່ອງກັນນາ ໂດຟິນ. ກໍຄົນລະເລື່ອງ ແຕ່ໂດຟິນວ່າເລື່ອງນີ້ລາວກໍບໍ່ຜິດ. ແລ້ວເອື້ອຍຟ້າຮູ້ບໍ່ວ່າທ້າຍຈົດໝາຍນີ້ ເອື້ອຍມີລາຂຽນເຖິງໃຜ? ກໍບໍ່ຮູ້ຄືກັນ ບໍ່ມີໃຜດອກຕິ. ມີລາກໍເວົ້າໄປຊື່ໆ. ບໍ່ແມ່ນຂຽນຫາອ້າຍຊອນນີຫວາ? ຂ້ອຍກໍບໍ່ຮູ້ນາ. ມື້ນີ້ກໍມື້ສຸດທ້າຍຂອງການຮຽນແລ້ວໃດ໋. ອີກຕັ້ງ 3 ເດືອນຈັ່ງຊິໄດ້ເຈີກັນ. ໂດຟິນຄືຊິຄິດຮອດໂຮງຮຽນຂະໜາດເລີຍ. ຄິດຮອດໝູ່, ຄິດຮອດວົງ ແລ້ວກໍທຸກຄົນ. ມີຄົນໜຶ່ງເຄີຍບອກໂດຟິນວ່າ ອີ່ຫຍັງທີ່ມັນຜ່ານໄປແລ້ວ ມັນບໍ່ກັບມາແລ້ວໃດ໋, ມັນຜ່ານໄປເລີຍ. ເອື້ອຍຟ້າບໍ່ເສຍດາຍຫວາ? ຂອບໃຈເດີ ໂດຟິນ. ສູ້ໆເດີ ເອື້ອຍຟ້າ. ຊອນນີ ຊອນ ບັກໂລກຈິດ ຮ້ອງບໍ່ໄດ້ຍິນຫວາ? ມັກໃຫ້ຮ້ອງແບບມື້ກີ້ບໍ? ຮະ? ຊິນຳມາເຮັດຫຍັງ? ໄລ່ຂ້ອຍໜີເລີຍບໍ່ແມ່ນຫວາ? ບໍ່ໄດ້ໄລ່. ບໍ່ໄດ້ໄລ່ຢູ່ໃສ? ເຈົ້າຍັງບອກວ່າຂ້ອຍບໍ່ປ່ຽນໄປ, ບອກໃຫ້ຂ້ອຍເຊົາຫຍຸ້ງນຳເຈົ້າ, ແລ້ວນຳມາຕ້ອງການຫຍັງອີກ? ກະຊິມາຂໍໂທດ, ເວົ້າໄປມື້ກີ້ນະ, ບໍ່ໄດ້ຕັ້ງໃຈ. ຖ້າຊິມາຂໍໂທດຊື່ໆ ບໍ່ມາກໍໄດ້, ບໍ່ຢາກໄດ້. ຢາກໄດ້ບໍ່ຢາກໄດ້ກໍຢ່າ, ກໍບອກວ່າຂໍໂທດ ຂໍໂທດ ຂໍໂທດ. ສ່ຳນີ້ຕົວະ. ເຈີກັນເທີມໜ້າເດີ. ເຂົາມັກເພິ່ນ. ເຂົາມັກເພິ່ນ ຊອນນີ. ບອກວ່າມັກ ມັກ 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 ບໍ່ໄດ້ຍິນຫວາ? ມັກ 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 ປ່ອຍ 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 ປ່ອຍ. ບໍ່ປ່ອຍ ຊິໜີໄປໃສຫະ? ບໍ່ໄດ້ໜີ ມັນເຂີນຢູ່. ເຂີນຫວາ? ເຂີນແລ້ວຊິຍ່າງໜີຫວາ? ເຂີນແລ້ວຫຼົບຕາອີກ. ເຂີນ. ບໍ່ໄດ້ຫຼົບຕານະ. ຍັງເຂີນຢູ່ຫວາ? ພໍ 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 ພໍ. ແມ່ນຊິໃຫ້ເຮັດຈັ່ງໃດຊັ້ນ? ເອົ້າ ມີ ຄົນມາບອກມັກປານນີ້ ກໍບອກຄືນຕົວະ. ມາລະຍາດນະ ຮູ້ບໍ່? ກະບໍ່ໄດ້ມັກນະ ຟ້າກະເປັນແຄ່ເມໂລດີຂອງເຂົາຊື່. ເວົ້າແບບນີ້ແຕ່ທຳອິດກະຈົບແລ້ວ ຫຼິ້ນຕົວເກັ່ງ. ແລ້ວສຳລັບຟ້າເດ ເຂົາເປັນຫຍັງ? ກະເປັນຄົນໂລກຈິດ ນິໄສກະບໍ່ດີ ຢູ່ນຳແລ້ວວຸ່ນວາຍ ແຕ່ກໍມີຄວາມສຸກ. ແໝ່ ເຂີນຫວາ ເຂີນເກັ່ງແທ້. ໄດ້ເຂີນນະ. ເຫັນວ່າເຂົາຊິດັງ ແລ່ນມາເກາະໄວ້ປານຫຍັງເນາະ. ຢ່າວ່າ ເຫັນເກາະໆແບບນີ້ນະ ບໍ່ເຄີຍຕ້ອງເກາະໃຜດັງເວີຍ. ຢູ່ນີ້ດັງແລ້ວຊິຍິງຫວາ ເນາະ? ກະບໍ່ໄດ້ຍິງ. ຈັ່ງໃດກະຊິດັງລະ. ຂໍໄປອ່ອຍຜູ້ສາວນ້ອຍກ່ອນໄດ້ບໍ່? ແລ້ວຈຶ່ງມາຮັບຮັກ. ກະໄດ້ຢູ່ເດ້. ໄດ້ປະ? ໂອເຄ ໄປກ່ອນເດີ. ຄັນບໍ່ຢາກຕາຍ ຢາກຕາຍ ຢາກຕາຍບໍ່? ຕາຍຫວາ? ຕາຍຫວາ? ສຸດທ້າຍສອງຄົນນີ້ກໍຈົບກັນໄດ້ເນາະ. ແບບນີ້ເອີ້ນວ່າແຮັບປີ້ເອັນດິງໄດ້ບໍ່ວະ? ກູວ່າມັນກໍເວົ້າໄປໄດ້ແຫຼະ. ແຕ່ໂດຟິນວ່າເຂົາເຈົ້າກໍມີຄວາມສຸກດີໄດ໋ ເຖິງຈະເຈັບໂຕໄດ້ກໍຕາມ. ແຕ່ບໍ່ຄືເຮົາເນາະ ມັນເຈັບໂຕເລີຍ ແມ່ນບໍ່ເຟຣນ? ແມ່ນ ບໍ່ເຈັບໂຕດອກອ້າຍທະເລ ແຕ່ຕຽມເຈັບໃຈໄວ້ໂລດເດີ. ອ້າຍມາ ກັບບ້ານເຖາະ ອ້າຍມາໄປສົ່ງໂດຟິນນະ. ສົມນ້ຳໜ້າ. ເຮີ້ຍ ຟິນ ມາເຄຍກັບອ້າຍແມ ດຽວນີ້ເລີຍ. ເມົາ ແຟນກູໄດ໋ ບັກຫ່າເມົາ. ສິ່ງທີ່ຂ້ອຍເກັບໄວ້ ກໍໄດ້ແຕ່ບອກຮັກຜ່ານສຽງເພງ ບໍ່ກ້າເປີດປາກເວົ້າມັນອອກມາ. ເມື່ອກີ້ອ້າຍເຫັນນ້ອງໂຊຢູ່ເທິງເວທີ ຫຼິ້ນດີຫຼາຍ. ຖ້າການປະກວດຈົບລົງແລ້ວ ສົນໃຈມາຢູ່ວົງອ້າຍບໍ່? ຝາກບົດເພງເພງນີ້ ໃຫ້ໄປເຖິງໃຈຂອງເຈົ້າ ໃຫ້ເຈົ້າໄດ້ສຳຜັດຄວາມຮູ້ສຶກຂ້າງໃນ ວ່າຂ້ອຍນັ້ນຄິດຢ່າງໃດ. ຝາກທຳນອງແຫ່ງຄວາມຮັກ ໃຫ້ໄປເຖິງຫົວໃຈ ຢາກບອກວ່າຄົນຄົນນີ້ຮັກເຈົ້າໝົດໃຈ ພຽງຢາກຈະເອີ່ຍປາກເວົ້າຄຳວ່າຮັກ ກໍຫວັງວ່າເຈົ້າຈະຮັກ. ມີຄວາມໃນໃຈຢາກບອກອອກໄປ ແຕ່ໃຈຍັງບໍ່ກ້າທີ່ຈະເວົ້າໄປ ກໍຢ້ານວ່າຄຳຕອບບໍ່ກົງກັບທີ່ຫວັງ ສຸດທ້າຍກໍທຳໄດ້ພຽງ